ມີ 10 ໜ່ວຍ 10 ໜ່ວຍ ເຫັນບໍ່? ເຈົ້າບຸນລອດມາຫາອາຫານຢູ່ຫຼັງບ້ານກັນ ໃສ່ປົນກັບໄຂ່ເລີຍ. ມະເຂືອ ລັບມະເຂືອໃສ່ຊີ້ນໝູ. ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາພາເຈົ້າບຸນລອດມາຫາອາຫານຢູ່ຫຼັງບ້ານກັນນີ້ ໂດຍສະເພາະແມ່ນໝາກໄມ້ປ່າແມ່ນຫຍັງເນາະ. ຄືຕອນແລງໆແບບນີ້ເຮົາຕ້ອງຫາອາຫານເພື່ອຊິໄປເຮັດ ຊິໄປຄົວກິນຍາມກາງຄືນນີ້. ສ່ວນຫຼາຍກໍເຮົາຈະປູກຜັກ ຈະປູກໝາກໄມ້ ຈະປູກແມ່ນຫຍັງໄວ້ອ້ອມເຮືອນຢູ່ແລ້ວຫັ້ນນະ ກໍເລີຍຄ່ອນຂ້າງຫາງ່າຍ. ດຽວຊິໃຫ້ທຸກຄົນໄດ້ເບິ່ງກັນ. ນີ້ໝາກນັດເນາະ ໝາກນັດເຮົາປູກຖິ້ມໄວ້ບັກຫຼາຍໆ ເຫັນບໍ່ນີ້ ປູກຖິ້ມໄວ້. ນີ້ເປັນໝາກນັດໝົດເດີ ແມ່ນໝົດອັນນີ້. ແລ້ວກໍອັນນີ້ກໍເປັນຄອກ ຄອກສຳລັບພວກສັດເນາະ ສັດທີ່ເລ່ລ່ອນ ສັດທີ່ບໍ່ມີພໍ່ບໍ່ມີແມ່ເນາະ ເຮົາກໍຈະມາເພາະພັນຢູ່ນີ້. ແຕ່ວ່າຕອນນີ້ເຮົາກໍໄດ້ປ່ອຍໄປໝົດແລ້ວລະ. ອັນນີ້ຄືບ່ອນທີ່ເຮົາ ຊິວ່າຈັ່ງໃດວະ ບ່ອນທີ່ວ່າເຮົາເພາະພັນພວກນົກ ພວກສັດທີ່ບໍ່ມີອັນພໍ່ແມ່ຫັ້ນນະ ຢ່າງທີ່ເຮົາເຄີຍເຮັດໄປຫັ້ນລະ. ມາ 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 ເອີຍ ພີ້ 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 ມາ. ນີ້ ມະເຂືອ ເຫັນບໍ່ ປູກໄວ້ແບບແຖວບ້ານ ແຖວໜ້າບ້ານນີ້ຫຼາຍເດີທຸກຄົນເດີ. ຢູ່ດີໆ ຢູ່ດີ ຢູ່ດີ. ມະເຂືອ ໂອ້ ມັນຫັກລະ. ມະເຂືອ ແລ້ວກໍໝາກບວບ ໝາກບວບມັນຕາຍໝົດລະນີ້. ເຮົາປູກໄວ້ ປູກໃສ່ຫຼັງຄາຂອງນົກເນາະ ເພື່ອໃຫ້ມັນເປັນບ່ອນອັນຮົ່ມຫັ້ນນະ ບໍ່ໃຫ້ມັນອອກແດດ. ຄືໂຕນີ້ເນາະ ໂຕນີ້ແກ່ໝົດແລ້ວ ດຽວຊິໃຫ້ເບິ່ງ. ນີ້ ອັນນີ້ແກ່ແລ້ວ ຄືເຮົາເອົາໄວ້ເຮັດພວກລ້າງໝໍ້ນະທຸກຄົນ. ມັນຄືໂຕອັນຖູພື້ນໝໍ້ແມ່ນຫຍັງໃຫ້ມັນສະອາດເນາະ. ຫາປະໃຫ້ມັນແກ່ ແລ້ວກໍຫຼັງຈາກທີ່ມັນເນົ່າເປື່ອຍໝົດແລ້ວ ກໍຈະເອົາແຕ່ໂຕໃນມັນນະເນາະ. ມັນຈະຄືໂຕອັນເຮົາຖູພື້ນນະ. ມາ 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 ມາໄວ້ ເຮົາຈະເອົາໄວ້ນີ້ກ່ອນ ເຮົາຊິໄປຫາອາຫານຕໍ່. ນີ້ຄືຕົວນີ້ກຳລັງຊິສຸກແລ້ວ ເຫັນບໍ່? ນີ້ຄືບັກນັດເດີ ບັກນັດ ສັບປະລົດ. ມາ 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 ຢ່າໄປກວນເວີຍ. ອັນນີ້ຄືຕົ້ນມະເຂືອ ຕົ້ນມະເຂືອມັນອາຍຸມັນແກ່ໂພດແລ້ວ ມັນກໍຈະລົ້ມ ແຕ່ວ່າຍັງມີໝາກຢູ່ ຍັງມີໝາກຢູ່ເດີ. ມະເຂືອຍາວໂຕນີ້ນະ ໃຊ່ລະ ນີ້ນະ ເຫັນບໍ່? ຫາອາຫານງ່າຍໆ ປູກຖິ້ມໄວ້ ປູກຖິ້ມໄວ້. ສ່ວນຫຼາຍ ຫຼາຍຄົນສົງໄສວ່າເປັນຫຍັງເຮົາບໍ່ໃສ່ປຸຍ ຄືວ່າງາມ ມັນເປັນດິນທີ່ດີຢູ່ແລ້ວຫັ້ນນະ ງາມ. ເຂົາເອີ້ນວ່າບໍ່ຕ້ອງເຮັດແມ່ນຫຍັງ ມີແຕ່ປູກຖິ້ມໄວ້ຢ່າງດຽວ ກິນໄດ້ເລີຍ. ອັນນີ້ກໍຜັກບວບ ຜັກບວບ. ເອີຍ ຂີ້ດື້. ຜັກບວບປູກໃສ່ອັນຄອກໄກ່ທຸກຄົນ. ບໍ່ເຫັນໝາກມັນ ໝາກມັນສ່ວນຫຼາຍມັນຈະແກ່ໝົດແລ້ວລະດູນີ້ ເພາະວ່າເຮົາປູກກ່ອນໜ້ານີ້ແລ້ວ. ໄປ ຊິໄປຫາຕໍ່ ຄື ເຮີ້ຍ ມາໄວ. ຢ່າງໜ້ອຍນະ ຢູ່ແຖວໆຫຼັງບ້ານນີ້ ມັນຈະມີອາຫານຫຼາຍໆຊະນິດທີ່ເຮົາປູກຖິ້ມໄວ້ເນາະ ກໍເລີຍວ່າບໍ່ຈຳເປັນວ່າຕ້ອງໄປຕະຫຼາດ ຖ້າວ່າສິ່ງໃດທີ່ເຮົາບໍ່ມີຢູ່ໃນເຮືອນຈຶ່ງໄປຕະຫຼາດເນາະ. ມາ ເອລິງ ເຕັງເລັງ ມາ ມາ ໂຄດຂີ້ດື້ ມາ. ເຮົາຊິໄປເກັບອັນເປືອກໝາກກອກ. ອັນນີ້ກໍຈະເປັນໝາກກອກທີ່ເຮົາປູກໄວ້. ມີໝາກກອກ ແລ້ວກໍມີນີ້ມັນດັງ ເຫັນບໍ່ ມັນດັງ. ນີ້ໝາກກອກເດີ ມີມັນດັງພ້ອມ ເຫັນບໍ່ ອັນນີ້ຄືມັນດັງ. ກິນບາຍມັນ ໂອ້ ໄຂ່ ໄຂ່ ເອົາມາ ມັນມາໄຂ່ຖິ້ມໄວ້ນີ້ ເຫັນບໍ່ ນີ້ ໂອ້ ຕາກແດດຕາກຝົນ ມັນບໍ່ເປັນເອົາແລ້ວທຸກຄົນ. ຄືຖ້າວ່າໄກ່ມັນມາໄຂ່ຖິ້ມຢູ່ປ່າແບບນີ້ນະ ມັນຈະຖືກແດດ ຈະຖືກຝົນຫຼາຍ ແລ້ວກໍເລີຍມັນເກີດອອກລູກບໍ່ໄດ້ແລ້ວສ່ວນຫຼາຍເນາະ. ນີ້ເຫັນບໍ່ ມີຈັກຟອງວະເບິ່ງ ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ອ້າຍ ມີ 10 ໜ່ວຍ ເຫັນບໍ່? ມັນມີ 10 ໜ່ວຍ 10 ໜ່ວຍ ເຫັນບໍ່? ມັນມາໄຂ່ຖິ້ມ ເນື່ອງຈາກວ່າຊ່ວງໜ້າຝົນນີ້ແຫຼະ ມັນຝົນຕົກໃສ່ຫຼາຍມື້ ມັນບໍ່ເປັນເອົາແລ້ວ. ໄກ່ຂອງອີ່ແມ່ ສອງໜ່ວຍ ສາມໜ່ວຍ ສີ່ໜ່ວຍ ຫ້າໜ່ວຍ ຫົກໜ່ວຍ ເຈັດໜ່ວຍ. ໂອ້ ມັນເປື້ອນໝົດ ເປັນດິນໝົດເນາະ. ເຈັດໜ່ວຍ ແປດໜ່ວຍ 9 10 ໜ່ວຍ. ບໍ່ແນ່ໃຈວ່າມັນຊິກິນໄດ້ຢູ່ບໍ່ ເພາະວ່າເບິ່ງຈາກພາຍນອກແລ້ວຄ່ອນຂ້າງໂດນແລ້ວ. ນີ້ ຫາອາຫານຫຼັງບ້ານ ເສຍດາຍມັນ ເສຍດາຍ ຖ້າວ່າເຮົາໃຫ້ມັນໄປຟັກນີ້ໄດ້ 10 ໂຕເນາະ. ແຕ່ວ່າເສຍດາຍ ມັນຕາກແດດຕາກຝົນແລ້ວນະ ໜ້າຈະບໍ່ເປັນ. ມັກນັດຫຼາຍຢູ່ ເຮົາຊິໄປຫາຕໍ່ອາຫານ. ອັນນີ້ຈະເປັນຄອກໝູເດີ ຄອກໝູ ໝູມັນຕາຍຫ່າໝົດ ເສຍດາຍເນາະ. ໝູແມ່ສອງສາມໂຕ ແລ້ວກະ ໂອ້ ຫຼາຍໆໂຕເນາະທີ່ຕາຍໄປ ກໍເລີຍວ່າງເປົ່າເລີຍ. ນີ້ສ່ວນຫຼາຍເຮົາຈະປູກອັນມະເຂືອຖິ້ມໄວ້ ເຫັນບໍ່? ອັນໂຕນີ້ກໍສຸກເຫຼືອງໝົດແລ້ວ ເຫຼືອງໝົດແລ້ວເນາະ. ເຮົາຊິເກັບໂຕທີ່ຍັງກິນໄດ້ ຄືໂຕນີ້ເນາະ. ອັນນີ້ຄືບ້ານຂອງຕາກ້ອງເດີ. ເຮົາຍັງບໍ່ທັນໄດ້ເຮັດຫຍັງເທື່ອ ຍັງບໍ່ມີເງິນເທື່ອ. ດຽວຖ້າອັນນັ້ນກ່ອນ ຖ້າເງິນເດືອນຕາກ້ອງອອກກໍຊິໄປຊື້ກະເບື້ອງໃຫ້ເຂົາ. ນີ້ມະເຂືອ ມະເຂືອ ໃສ່ປົນກັບໄຂ່ເລີຍ. ບໍ່ຕ້ອງມາ ເມື່ອກີ້ມັນລັກໄຂ່ໜ້ອຍໜຶ່ງ ບັກລີງ. ຫຼືວ່າຜູ້ໃດມັກແບບວ່າອັນນັ້ນເນາະ ເອົາໄປຕົ້ມແລ້ວກະຈ້ຳແຈ່ວເນາະ ຄັກຄືກັນໂຕນີ້ ຈະອອກຫື່ນໆໜ້ອຍໜຶ່ງ ແຕ່ວ່າຖ້າໄປຕົ້ມແລ້ວກະ ໂອ້ ສຸດຍອດເລີຍ ບໍ່ເປັນຫຍັງ ປົນກັນເລີຍ. ອັນນີ້ຄືຢ່າງທີ່ເຮົາບອກໄປ ມັນເປັນບ້ານຂອງຕາກ້ອງ ແຕ່ວ່າຍັງບໍ່ທັນໄດ້ເຮັດເທື່ອຫັ້ນນະ ຍັງບໍ່ມີເງິນເທື່ອ ກໍເລີຍປູກຜັກປູກແມ່ນຫຍັງໃສ່ ເຫັນບໍ່? ນີ້ຄືຜັກເດີ ຜັກເຮົາຈະຫວ່ານຖິ້ມໄວ້ ສ່ວນຫຼາຍເຮົາຈະບໍ່ຄ່ອຍຫົດນ້ຳຫົດແມ່ນຫຍັງແຫຼະ ຫວ່ານຖິ້ມໄວ້ ແລ້ວກໍມັນຈະເກີດຂຶ້ນເອງຕາມທຳມະຊາດເລີຍ. ນີ້ ອັນນີ້ຫົວເຜືອກ ບໍ່ແມ່ນຫົວເຜືອກ ຫົວ ລືມຊື່ແລ້ວ. ປູກໄວ້ຫຼາຍຢູ່. ນີ້ແຫຼະທຸກຄົນ ຂໍ້ດີຂອງການຢູ່ບ້ານນອກກໍຊິປະມານນີ້. ສ່ວນຫຼາຍກໍຈະ ຫຼາຍໆຢ່າງກໍສາມາດເຮັດກິນເອງໄດ້ຫັ້ນນະ ສາມາດປູກກິນເອງໄດ້. ອັນໃດທີ່ຈຳເປັນແທ້ໆ ອັນໃດທີ່ເຮົາເຮັດບໍ່ໄດ້ແລ້ວ ເຮົາຈຶ່ງໄປຕະຫຼາດ. ນີ້ຄືວັນວ່າງໆຂອງເຮົາ ເພາະວ່ານ້ອງໃພ້ກັບນ້ອງຊາຍກໍໄປ ກຳລັງຕີເຂົ້າ ໄປຕີເຂົ້າຊ່ວຍແມ່ຕາກ້ອງ. ເຮົາກໍເລີຍວ່າເຮັດອາຫານຖ້າ. ດຽວຂ້າເລີຍ ມັນຊິມາລັກໄຂ່. ນີ້ ຕົວນີ້ເຮົາສາມາດກິນໝາກມັນໄດ້ພ້ອມ ກິນຜັກມັນໄດ້ພ້ອມ. ນີ້ຄືໄລຟ໌ສະໄຕລ໌ວັນວ່າງໆຂອງເຮົາ ກໍຊິປະມານນີ້ເດີ. ບໍ່ໄດ້ອອກໄປໃສ ມື້ນີ້ຢູ່ເຮືອນ. ຢູ່ເດ ເດ ເດ ມັນຂີ້ດື້ແຮງ ເຈົ້າບຸນລອດ. ບໍ່ຄ່ອຍຢູ່ດີ ຢູ່ດີບໍ່ເປັນ. ເກັບຜັກຫອມ. ຄືເຮົາຈະເອົາຫຼາຍໆ ຜັກຫຼາຍໆຊະນິດເນາະ ປົນໃສ່ກັນ ແລ້ວກໍໄປເຮັດເມນູອາຫານ. ໂອ້ ສຸດໆເລີຍພີ່ນ້ອງເອີຍ. ມາເລີຍ. ນີ້ຫຼັງຈາກທີ່ເຮົາຊອຍແລ້ວກໍລ້າງດີໆ ແລ້ວກໍສິ່ງທີ່ເຮົາຂາດໄວ້ກໍຄືນີ້ ຄືໝູລົມຄວັນເດີ ໝູລົມຄວັນ ຫຼືວ່າໝູທີ່ເຮົາປະໄວ້ແຕ່ປີກາຍເນາະ ເອົາໄປຕົ້ມສຸກໆ ແລ້ວກໍມາຊອຍໆແບບນີ້. ນີ້ຄື ອັນນີ້ແຕ່ປີກາຍເດີ ນີ້ເດີ ຊອຍໄປ ຊອຍໄປ. ນີ້ບໍ່ໄດ້ເຮັດເຂົ້າຄົວແບບນີ້ດົນແລ້ວເດີ. ອັນນີ້ຈະມີລົດຊາດເຄັມໆໜ້ອຍໜຶ່ງເດີທຸກຄົນ ດຽວຊິຊີມໃຫ້ເບິ່ງ ເຄັມໆ ເພາະວ່າໝູທີ່ເຮົາໝັກເກືອໄວ້ແຕ່ປີກາຍ. ປັ້ນ ຫຼືວ່າຊີ້ນໝູໝັກເກືອແຕ່ປີກາຍ ແລ້ວກໍນີ້ໝາກເຂືອ ແລ້ວກໍນີ້ໝາກເຜັດ ນີ້ຄືໝາກກອກເດີ ໝາກກອກແບບເຜົາໄຟ ໝາກຫອມ ໝາກທຽມ. ກ່ອນອື່ນຕ້ອງເອົາຕົວນີ້ຕຳເຂົ້າໄປທຸກຄົນ ຕົວນີ້ເນາະ ໝາກເຂືອໃສ່ໄປ ໝາກເຜັດໃສ່ໄປ ຜັກຫອມໃສ່ໄປ ໃສ່ເຂົ້າໄປແລ້ວກໍຕຳ ຕຳ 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 ເກືອແປ້ງນົວໃສ່ໄປ. ນີ້ຄືເມນູລາບໝາກເຂືອຕາມສະໄຕຂອງອາຄານ້ອຍເນາະ ຜູ້ໃດບໍ່ເຄີຍກິນລອງໄປເຮັດກິນໄດ້. ໂຕສຳລັບຊີ້ນໝູເນາະ ບໍ່ຈຳເປັນຕ້ອງເອົາແບບຊີ້ນໝູໝັກເກືອແບບນີ້ກໍໄດ້ເນາະ ຊີ້ນໝູທີ່ເຮົາໄປຍ່າງແຫ້ງກໍໄດ້ ຫຼືວ່າຊີ້ນໝູທີ່ໄປຊື້ຕະຫຼາດແລ້ວມາຕົ້ມ. ອະລ່ອຍ. ນີ້ຄືລາບເນາະ ລາບໝາກເຂືອໃສ່ຊີ້ນໝູລົມຄວັນ. ນີ້ຄືເມນູໄຂ່ເດີ. ນີ້ຄືໝາກແຕງເດີ.